ຄັນອຸປະກອນບໍ່ພໍຫຼາຍນີ້ກໍຢ້ານຈະຈົກເງິນຄ່າອ້າຍຊ່າງລາວແຫຼະ ອອກມາຈ່າຍກ່ອນ ຊື້ກ່ອນ. ກໍເຄຍກັບເພິ່ນໂຕ ຂາຍມັນແລ້ວເພິ່ນຊິເອົາດອກເທົ່າໃດຈັ່ງຈ່າຍເພິ່ນ ຂາຍມັນແລ້ວ ປີໜ້າພຸ້ນແຫຼະ 15 ລ້ານ ບາງເທື່ອເພິ່ນອາດຊິເອົາ 20 ລ້ານ ເພາະວ່າລາວເບີກໄປ 5 ລ້ານເດ້ ເຮົາຄ້າງ 15 ລ້ານ ຮອດປີໜ້າລາວກໍເອົາ 20 ລ້ານ ຈ່າຍເພິ່ນໃໝ່ ເຮັດໃຫ້ມັນບໍ່ມີເດ້. ໂດຍ ອ້າວ ເຮັດຫຍັງ ໃຜຊິບອກດອກ ເຮັດເຮືອນໄດ້ແລ້ວນີ້ກໍເປັນເງິນຊຸເຈົ້າແຫຼະ ແລ້ວແຕ່ຊຸເຈົ້າຊິເວົ້າເອົາໄດ້ບາດນີ້. ຄັນຈ່າຍປີໜ້າກໍໄດ້ ແຕ່ວ່າຕ້ອງ 20 ລ້ານວ່າຊີ້ແຫຼະ ເບີກໄປແລ້ວ 5 ລ້ານ ກຳໄລ 5 ລ້ານນະ ຖືວ່າໂອເຄເນາະ ເນາະ. ຂາຍມັນສາມສວນຮອດບໍ່ 25 ລ້ານ ໄດ້ບໍ່? ຄັນມັນງາມກໍໄດ້ຢູ່. ສອງສວນນີ້ປີກາຍນີ້ໄດ້ເທົ່າໃດປີກາຍ? ຮະ? 25. ເອີ ແລ້ວຈ້າງເພິ່ນໄຖໃໝ່ອີກຈັກໜ້ອຍເນາະ. ຄ່າກຳມະກອນອີກເດ້ ຄ່າກຳມະກອນ ຄ່າຢາຄ່າກິນອີກ ຫັກຄ່ານັ້ນຄ່ານີ້ອອກ ເຫຼືອຢູ່ຄົນລະແສນ. ເຮັດກັນສີ່ຄົນແລ້ວວະ ຂາຍມັນກໍໄດ້ຢູ່ 10 ປາຍລ້ານ 20 ລ້ານ ຫັກຄ່າເພິ່ນ ພອດ ຫັກຄ່າຈ້າງຄົນ ຫັກຄ່ານັ້ນຄ່ານີ້ອອກ ບັດເຫຼືອເງິນຢູ່ 400,000 ກີບ ແບ່ງຄົນລະແສນ. ປີກາຍນີ້ບໍ? ປີນີ້ຖອຍເລີຍປີນີ້ ບໍ່ເຮັດນຳໝູ່ເລີຍປີນີ້ນະ. ອ່ະ ສູ້ໄປເນາະ. 4 ລ້ານບໍ່? ຮະ? ແມ່ນຜູ້ໜຶ່ງ 4 ລ້ານບໍ່? ເງິນເຫຼືອ 400,000 ແບ່ງກັນຄົນລະແສນ ເຮັດສີ່ຄົນ. ອ່ະ ປີນີ້ບໍ່ເຮັດນຳໝູ່ເລີຍນະ ຖອຍເລີຍປີນີ້ ບໍ່ເຮັດນຳໝູ່ເລີຍ ລາວວ່າເຮັດໄປກໍເມື່ອຍ. ຈັກສອບອ້າຍເພິ່ນເອົາມານີ້? 10 ຕິ. ນ້ຳບໍ່ໄຫຼໃຊ່ບໍ່? ນ້ຳບໍ່ໄຫຼເລີຍ ເຂົາເດັດຢູ່ພຸ້ນ. ເອີ ເຂົາເຈົ້າໄປອາບນະ ອາບນ້ຳຢູ່ພຸ້ນ. ໂດຍ ແມ່ນລະ. ພໍດີວ່າທາງອ້າຍຊ່າງເພິ່ນ ພີ່ນ້ອງເອີຍ ເພິ່ນໃຫ້ລຸງສັ່ງປູນກັບ ອັນວ່າສັ່ງຊາຍມາ ຄົນມາສົ່ງກໍໂພດໂພ. ໄອ້ໄຊ ເຈົ້າຄືບໍ່ຮ້າຍເຂົາເດ້ ໄອ້ໄຊບໍ? ຕວດບໍ່ລົງໄປຍັງວ່າ ໂອ້ຍ ວ່າຊິຫວຍແລ້ວວ່າຊິ ດອກໃຫ້ຊານໄຊແລ້ວ ໄວ້ຕໍ່ຕອນແລກ. ບໍ່ເຫັນແລ້ວ ຝົນຕົກມານີ້ ຄືບໍ່ໄດ້ມາອັນນັ້ນຄືບໍ່ເນາະ. ບໍ່ຝົນນະ ລຸ່ມລ່ອງນີ້ ຮະ? ລຸ່ມລ່ອງບໍ່ຕົກດອກ. ພວກເຈົ້າຢ່າໄປໄວ້ເນື້ອເຊື່ອໃຈມັນເດ້ອ້າຍເອີຍ ເວລາມັນມາ ມາບາດດຽວເດ້. ອັນຂອງອັນນີ້ບໍ່ໄດ້ເຊື່ອໃຈມັນເດ້ເຮົາ. ຕອນແລກວ່າຢາກໃຫ້ເຈົ້າໄປໄວ້ຂ້າງລ່າງພຸ້ນ ແຕ່ວ່າເອົາໄວ້ດີກວ່າ. ຍັງບໍ່ໄດ້ຖາມໄອ້ຊ່າງໃຫຍ່ລາວຢູ່ເດ້ວ່າບລັອກມັນຊິພໍບໍ່ ຄັນບໍ່ພໍກໍ ບໍ່ຮຸ່ນລົດຍາວໆ ໂອ້ ເຫຼືອຫຼາຍເຕີບເດ້ ເຮົາວ່າຕໍ່ແປດຕໍ່ຫ້ອງພຸ້ນ. ອ່ະ ເນາະພີ່ນ້ອງ ກາບທັກທາຍສະບາຍດີຊ່ວງຍາມແລງໆ ພີ່ນ້ອງເອີຍ ມາອັບເດດເຮືອນສາວກົງມີ ມີແຕ່ແນວຂາດເນາະ. ສັ່ງແຮ່ກັບປູນມາເມື່ອກີ້ນີ້ ຊາຍກັບປູນ ເອົາຊາຍກັບປູນມາເມື່ອກີ້. ຊາຍກັບປູນເດ້ເນາະ. ແມ່ນ. ບໍ່ແມ່ນແຮ່ກັບປູນເນາະ. ຊາຍກັບປູນ ບໍ່ແມ່ນແຮ່. ຊາຍກັບປູນ ເວົ້າລາຍໝາກໄມ້ໄປເລີຍລຸງກໍໄດ້. ເຖົ້າແລ້ວບໍ່ ວ່າເປັນຈັ່ງໃດ ມັນຄືໂພດໂພແທ້ຊ່ວງນີ້ນະ. ເປັນເງິນຂາດກະເປົານີ້ບໍ່? ມັນກໍເລີຍເວົ້າຜິດເວົ້າຖືກ. ເອົາຊາຍມາ 2 ແມັດກ້ອນ ພີ່ນ້ອງເອີຍເນາະ ແລ້ວກໍເອົາທັງປູນມາອີກ 10 ກະສອບ. ເອົາ ສະບາຍດີຍາມແລງໆເດີຊາຍເດີ. ໂດຍ ໄດ້ກິນບໍ່ເປັບຊີນະ? ໂດຍ ຊື້ເປັບຊີມາໃຫ້ອ້າຍເພິ່ນ ພີ່ນ້ອງເອີຍ. ຄັນບອກພໍ່ໄກ່ໄປຊື້ເປັບຊີມາກິນຍາມຄ່ຳໆແລງໆ. ປັບຊີນີ້ມັນຕ້ອງມາແຕ່ໄຮ່ ໄປສັກໄຮ່ເມື່ອຍໆມາຊ່ວງທ່ຽງນີ້ ໂອ້ຍ ໃສ່ນ້ຳກ້ອນເຢັນໆ ອ້າໂທ້ ພີ່ນ້ອງເອີຍ ຄັກແທ້ໆແຫຼະ. ເພິ່ນນັ້ນວ່າປະສົມໃສ່ອັນນີ້ເລີຍ ພີ່ນ້ອງເອີຍ ໃສ່ລໍ້ເລີຍ. ສະບາຍດີເດີ ມັນມືດ ມັນມືດ ທາງນີ້ ມາທາງນີ້ ບໍ່ເຫັນ ບໍ່ເຫັນ ມັນສະທ້ອນແສງ. ເອົ້າ ສະບາຍດີພີ່ນ້ອງໃໝ່ແດ່. ສະບາຍດີ. ໂອ້ ໄປລອຍພີ່ນ້ອງເອີຍ ມື້ນີ້ນະ ກິນແລ້ວເຂົ້າແລງ. ເອົາ ງາມ ຊິທ້ວງວ່າຂີ້ຮ້າຍກໍບໍ່ແມ່ນເລີຍ. ມີຫຍັງກິນຢູ່ເຮືອນ? ຫິວເຂົ້າໄດ໋ນີ້ ຫິວເຂົ້າແຮງ ພີ່ນ້ອງເອີຍ. ໃສ່ ໄປພຸ້ນ ລະວັງຢຽບຕະປູເດີນາງເອີຍ. ເລາະເບິ່ງດູ ມັນຖືກຫູຖືກຕາຢູ່ບໍ່? ມັນຄັກຢູ່ບໍ່? ບໍ່ຖືກກະຕິເອົາໄດ້ນະ ອ້າຍຊ່າງກາງເກງລາຍທະຫານຫັ້ນນະ. ຢູ່ນຳຜູ້ນັ້ນແຫຼະ ສຸດນຳຜູ້ນີ້ແຫຼະ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ພໍບໍ່ບອກ? ເອົາແນ່ໄດ໋ ເຮົາເມືອບ້ານແນ່ເອີຍ. ພໍກໍໄດ້ນະ. ບໍ່ຍາກດອກຕິ ເມືອກໍເຂົາຂາຍຄືເກົ່າຢູ່ດອກເນາະ. ແມ່ນ. ບໍ່ແມ່ນວ່າເຂົາຊິບໍ່ຂາຍ ເມືອເຂົາກໍຂາຍຄືເກົ່າຢູ່. ແມ່ນຄວາມລາວ ລາວເວົ້າ. ດຽວຍັງມັນຕ່ຳ. ດຽວພີ່ນ້ອງບາງຄົນຊິອັນເຂົ້າໃຈຜິດອີກແລ້ວເດີພີ່ນ້ອງເດີ. ອັນນີ້ຄືຈັ່ງຊີ້ເດີພີ່ນ້ອງເດີ ແບບວ່າທາງນີ້ນະມັນສູງກວ່າ ກໍເລີຍກໍ່ຂຶ້ນມາຕ່ຳກວ່າເນາະນາງເນາະ. ແມ່ນບໍ່ອ້າຍ? ແມ່ນ. ດຽວ FC ເພິ່ນຊິເຂົ້າໃຈຜິດວ່ານ້ອງເຮັດວຽກບໍ່ເບິ່ງວຽກອີກແຫຼະ. ເພິ່ນຄອມເມັນເຂົ້າມາວ່າ ເອີຍ ທຳອະໄລໄມ່ຮູ້ເລື່ອງເລີຍ. ຂີ້ຄ້ານຟັງເພິ່ນຈົ່ມນະ ເພິ່ນຈົ່ມກໍດີຄືກັນນັ້ນແຫຼະ ເຮົາກໍຊິໄດ້ປັບປຸງ. ອັນນີ້ນີ້ຄືອອກໂຕໄວ້ກ່ອນນະພີ່ນ້ອງເອີຍ. ອັນນີ້ນີ້ຄືທາງນີ້ມັນສູງກວ່າ ອັນນີ້ມັນສູງກວ່າ ອ້າຍລາວກໍເລີຍກໍ່ຄານຂຶ້ນມາໜ້ອຍກວ່າທາງພຸ້ນ ເຫັນບໍ່? ທາງພຸ້ນມັນກໍຊິສູງກວ່າທາງເທິງພີ້. ພີ່ນ້ອງບາງຄົນວ່າ ໂອ້ຍ ທາງນີ້ມັນຕ່ຳເນາະ. ໂດຍ ມັນຊິແລ້ວບໍ່ລຸງ ວ່າຊັ້ນວ່າ ຄືຫຼັງໃຫຍ່ແທ້. ປົກກະຕິທີ່ຜ່ານມາກໍສ່ຳກັນແຫຼະພີ່ນ້ອງເອີຍ ກັບເຮືອນເຂົານ້ອງສົມໂອ ເຮືອນເຂົານ້ອງໝວຍ ນ້ອງເມ. ກະຖາມວ່າໃຫຍ່ບໍ່ ກະພໍດີຢູ່ ວ່າໃຫຍ່ກໍບໍ່ໃຫຍ່ ວ່ານ້ອຍກໍບໍ່ນ້ອຍ ພໍດີແຫຼະ ກະສ່ຳທີມງານເຮັດທີ່ຜ່ານມາແຫຼະ. ມາຕົກເຮືອນສາວກົງມີວ່າໃຫຍ່ ເຂົາເຈົ້າວ່າ ທີ່ຈິງກໍເຮັດທີ່ຜ່ານມາກໍສ່ຳນີ້ແຫຼະ. ເພິ່ນເບິ່ງໃນກ້ອງບໍ່ ຫຼືວ່າເພິ່ນເບິ່ງໃນກ້ອງເພິ່ນກໍເລີຍວ່າໃຫຍ່ພີ່ນ້ອງເນາະ. ເບິ່ງໃນກ້ອງເພິ່ນໃນນີ້ເພິ່ນ ແດດອ່ອນແລ້ວ ແດດອ່ອນແລ້ວ. ໃຫ້ຖືກແດດແດ່ໜ້ອຍໜຶ່ງ. ຈີບແມ່ນມື້ອື່ນແລ່ນຂ້າງໃໝ່. ໂທ້ ຄັນອຸປະກອນບໍ່ພໍຫຼາຍນີ້ກໍຢ້ານຈະຈົກເງິນຄ່າອ້າຍຊ່າງລາວແຫຼະ ອອກມາຈ່າຍກ່ອນ ຊື້ກ່ອນ. ກໍເຄຍກັບເພິ່ນໂຕຂາຍມັນແລ້ວເພິ່ນຊິເອົາດອກເທົ່າໃດຈັ່ງຈ່າຍເພິ່ນ ຂາຍມັນແລ້ວ ປີໜ້າພຸ້ນແຫຼະ 15 ລ້ານ ບາງເທື່ອເພິ່ນອາດຊິເອົາ 20 ລ້ານ ເພາະວ່າລາວເບີກໄປ 5 ລ້ານເດ້. ເຮົາຄ້າງ 15 ລ້ານ ຮອດປີໜ້າລາວກໍເອົາ 20 ລ້ານ ຈ່າຍເພິ່ນໃໝ່ ເຮັດໃດມັນບໍ່ມີເດ້. ໂດຍ ອ້າວ ເຮັດຫຍັງ ໃຜຊິບອກດອກ ເຮັດເຮືອນໄດ້ແລ້ວນີ້ກໍເປັນເງິນຊຸເຈົ້າແຫຼະ ແລ້ວແຕ່ຊຸເຈົ້າຊິເວົ້າເອົາໄດ້ບາດນີ້. ຄັນຈ່າຍປີໜ້າກໍໄດ້ ແຕ່ວ່າຕ້ອງ 20 ລ້ານວ່າຊີ້ແຫຼະ ເບີກໄປແລ້ວ 5 ລ້ານ ກຳໄລ 5 ລ້ານນະ ຖືວ່າໂອເຄເນາະ ເນາະ. ຂາຍມັນສາມສວນຮອດບໍ່ 25 ລ້ານ ໄດ້ບໍ່? ຄັນມັນງາມກໍໄດ້ຢູ່. ສອງສວນນີ້ປີກາຍນີ້ໄດ້ເທົ່າໃດປີກາຍ? ຮະ? 25 ເອີ ແລ້ວຈ້າງເພິ່ນໄຖໃໝ່ອີກຈັກໜ້ອຍເນາະ. ຄ່າກຳມະກອນອີກເດ້ ຄ່າກຳມະກອນ ຄ່າຢາຄ່າກິນອີກ ຫັກຄ່ານັ້ນຄ່ານີ້ອອກ ເຫຼືອຢູ່ຄົນລະແສນ. ເຮັດກັນສີ່ຄົນແລ້ວວະ ຂາຍມັນກໍໄດ້ຢູ່ 10 ປາຍລ້ານ 20 ລ້ານ ຫັກຄ່າເພິ່ນປອດ ຫັກຄ່າຈ້າງຄົນ ຫັກຄ່ານັ້ນຄ່ານີ້ອອກ ບັດເຫຼືອເງິນຢູ່ 400,000 ກີບ ແບ່ງຄົນລະແສນ. ປີກາຍນີ້ບໍ? ປີນີ້ຖອຍເລີຍປີນີ້. ບໍ່ເຮັດນຳໝູ່ເລີຍປີນີ້ນະ. ອ່ະ ສູ້ໄປເນາະ. 4 ລ້ານບໍ່? ຮະ? ແມ່ນຜູ້ໜຶ່ງ 4 ລ້ານບໍ່? ເງິນເດືອນ 400,000 ແບ່ງກັນຄົນລະແສນ ເຮັດສີ່ຄົນ. ອ່ະ ປີນີ້ບໍ່ເຮັດນຳໝູ່ເລີຍນະ ຖອຍເລີຍປີນີ້ ບໍ່ເຮັດນຳໝູ່ເລີຍ ລາວວ່າເຮັດໄປກໍເມື່ອຍ. ນ້ອງເອີຍ ເພິ່ນເທຄານອັນໂຕຂອບນອກກ່ອນ ໂຕຂອບທາງໃນພຸ້ນຈັ່ງວ່າກັນອີກເທື່ອໜຶ່ງເນາະ. ຄານກໍຄັກຢູ່ເດ້ພີ່ນ້ອງເນາະ ເພິ່ນ ອ້າຍລາວເຈາະໃຫ້ກອດຕະປູ ກອດອັນວ່າເຫຼັກເສັ້ນ. ງາມໆໆ ພີ່ນ້ອງເອີຍ ຄັກໆ. ພີ່ນ້ອງບາງຄົນວ່າ ຄືຫຼັງໃຫຍ່ແທ້ລຸງເຮີມ ວ່າຊັ້ນວ່າ ເບິ່ງໃນກ້ອງຊື່ໆເດ້ພີ່ນ້ອງເອີຍເນາະ. ຄືເຮືອນມັນ ອັນນີ້ແຫຼະ ມັນກໍບໍ່ໄດ້ໃຫຍ່ສ່ຳກັນກັບເຮືອນນ້ອງໝວຍ ເຮືອນແມ່ນ້ອງໝວຍເນາະພີ່ນ້ອງເນາະ ສ່ຳເຮືອນອັນວ່າ ເຮືອນເຂົານ້ອງສົມໂອ ນ້ອງຫຼອດ ຊິປະມານນັ້ນແຫຼະພີ່ນ້ອງເນາະ. ກະນ້ອຍ ຖາມດີ ອຸກໃຈຢູ່ບໍ່ເຮີ້ຍ? ໃຈເນາະ. ຢ້ານບໍ່ແລ້ວບໍ່? ໂດຍ. ຮະ? ໂຕຕ້ອງຖາມ ໂທຖາມຜູ້ໃຫຍ່ເພິ່ນແດ່ໜ້ອຍວ່າເພິ່ນໃຫ້ຕັ້ງແບບນີ້ ຫຼືເພິ່ນໃຫ້ຕັ້ງເສົາເທຄານໄວ້ຊື່ບໍ່? ທັງລຸງນະເບິດໄດ້ໃດ. ຕັ້ງເສົາເທຄານກໍຊິບໍ່ພໍແລ້ວ. ທັງລຸງເບິດຄັກແລ້ວນາງເອີຍ. ມື້ນີ້ກໍສັ່ງມາອີກຮະ ຄັນບລັອກບໍ່ພໍກໍຕ້ອງໄດ້ລຸງໄດ້ສັ່ງອີກຮະ. ໂຕຊິເຮັດແນວໃດນາງ? ບໍ່ມີເງິນຈ່າຍຄ່າຊ່າງແລ້ວນີ້. ກັບຖາມວ່າມີບໍ່ ກັບເຄາະຂອດໃສ່ດີຫັ້ນແຫຼະ. ເອົາເງິນອັນວ່າຊິເຮັດຄອກໝູ ຊິເຮັດອັນວ່າອ່າງລ້ຽງປາຫັ້ນແຫຼະ ມາຈ່າຍ. ລຸງໄປໄລ່ ລຸງຊິໄປໄລ່ເບິ່ງກ່ອນ ເງິນທັງໝົດທັງມວນລຸງຈ່າຍໄປເທົ່າໃດແລ້ວນະ ມັນຄ່ອນຂ້າງຊິຫຼາຍແຫຼະ. ໄລ່ເບິ່ງນຳບິນນຳແດ່ ໄລ່ເບິ່ງນຳມັນວ່າ ນີ້ເຮົາຊື້ຂອງເລັກໆນ້ອຍໆ ກະຕອນນັ້ນກະໄມ້ຕອກຂອກຕາເນາະ ໄລ່ເບິ່ງວ່າມັນເບິດເທົ່າໃດແຫຼະພີ່ນ້ອງເອີຍ. ຈັກໜ້ອຍຄ່າໄຟມາອີກນີ້ນາງເອີຍ ຄ່າໄຟນີ້ຢູ່ນຳສະເພາະເນາະ. ລຸງຝາກໄວ້ນຳສະເພາະລາວພີ່ນ້ອງເອີຍ ຄ່າໄຟ. ແຕ່ວ່າເງິນຄ່າຊ່າງນີ້ ທາງອ້າຍລາວຝາກມາກະ ດຽວຊິໄລ່ເບິ່ງອີກເທື່ອໜຶ່ງ ສະເພາະທີ່ລາວຝາກມາສອງກ້ອນສຸດທ້າຍ ວ່າມັນຊິເຫຼືອເທົ່າໃດນະ ໄງ ຄັນມັນບໍ່ນັ້ນກໍຈຳເປັນ ກໍມີແຕ່ວ່າເຮົາຊື້ອັນວ່ານີ້ແຫຼະ ອຸປະກອນເຮືອນນີ້ແຫຼະ ມາໃຫ້ທາງ ໃຫ້ຊ່າງເພິ່ນເຮັດໃຫ້ມັນແລ້ວກ່ອນ ມັນວິດຕົວນີ້ກ່ອນ. ຄັນວ່າມັນບໍ່ພໍກໍ 3-4 ລ້ານນີ້ກໍຂໍຕິດໜີ້ລາວແຫຼະກ່ອນ ເຮັດແລ້ວມັນບໍ່ພໍ. ເອົ້າ ມັນຈຳເປັນໄດ໋. ໂດຍ. ທາງບໍ່ບຸນບ້ານປ່າລາວກໍບໍ່ສັ່ງ ລາວວ່າລາວໄວ້ຈ່າຍຄ່າຊ່າງນຳລາວ 5 ລ້ານ 5 ລ້ານແມ່ນບໍ່? ໂດຍ. ນຳບຸນ 5 ລ້ານບໍ່ນາງ? ໂດຍ. ນຳບຸນ 5 ລ້ານ ນຳລຸງມີຢູ່ເທົ່າໃດບຸນີ້ ຍັງບໍ່ທັນໄດ້ໄລ່ເບິ່ງວ່າມັນມີເທົ່າໃດ ຈ່າຍໄປເທົ່າໃດແລ້ວ ເຫຼືອເທົ່າໃດ. ເພິ່ນເບີກໄປມື້ນັ້ນນຳແຮ່ໃນ 5 ລ້ານ ກໍຍັງເຫຼືອຢູ່ 15 ລ້ານ. ຄັນບໍ່ບຸນມີ 5 ລ້ານ ລຸງເຫຼືອປະມານສັກ 10 ລ້ານນີ້ກໍຈ່າຍໄດ້ຄ່າຊ່າງ ພໍດີເນາະ. ໂດຍ. ຄັນບໍ່ເຫຼືອກໍບໍ່ມີບໍ່ ນາຍທຶນຫວຽດຫຍັງຈັ່ງຊີ້ ມາພໍໄດ້ກູ້ເງິນ ອັນວ່າອັນນີ້ນີ້ ບໍ່ມີບໍ່? ນາຍທຶນຫວຽດ ຢ້ານວ່າຫວຽດເພິ່ນມາກູ້ເງິນອອກດອກອອກເບ້ຍ. ໃຊ່ຫວຽດ. ເອົ້າ ຢ້ານວ່າ ຢ້ານມີຫວຽດແບບວ່າ ບໍ່ມີເນາະ ບໍ່ມີກໍຂະມັງເດີເຮີ້ຍ. ມີແຕ່ວ່າພຸ້ນແຫຼະ ຂາຍມັນຕົ້ນແລ້ວພຸ້ນແຫຼະເຮີ້ຍ ເຮັດແນວໃດ ມັນຈຳເປັນເດ້. ປາດໂທ້ ພີ່ນ້ອງເນາະ. ຕັ້ງເສົາເທຄານແລ້ວ ເຫຼືອແຕ່ທາງຫຼັງບາດນີ້. ທາງອັນຜູ້ໃຫຍ່ໃຈດີເພິ່ນ ອັນວ່າ ອັນທີ່ໃຫ້ບ່າວບຸນເປັນ ອັນວ່າສະພານບຸນໃຫ້ນະ ລາວວ່າເຮືອນສາວກົງມີນີ້ ມັນໃກ້ທາງແຫຼະ ເພິ່ນຢາກໃຫ້ເທທັງຄານລ່າງ ໂຕລ່າງອັນນັ້ນພ້ອມ ເທຄານເທິງພີ້. ລຸງວ່າມັນບໍ່ມີງົບເດ້ເນາະນາງເນາະ ແຕ່ຊ່ຳນີ້ຍັງຊິຕາຍແຫຼະ. ເງິນທາງອັນວ່າຜູ້ໃຫຍ່ທາງບ່າວບຸນເພິ່ນຊື້ນີ້ແຫຼະພີ່ນ້ອງເນາະ ຊື້ເສົາ ແລ້ວກະຊື້ບລັອກເນາະນາງເນາະ ແລ້ວກະແຮ່ຊາຍນີ້ເນາະ ແລ້ວກະປູນ 25 ສອບ ເຫຼັກ 25 ເສັ້ນ ເພາະວ່າເດັກປອກເພິ່ນສັ່ງມາຈັກເສັ້ນບໍ່ພີ່ນ້ອງເອີຍ ແຕ່ວ່າລຸງສັ່ງມາໃໝ່ 50 ເສັ້ນພີ່ນ້ອງເອີຍ ເດັກປອກ 50 ເສັ້ນ. ບໍ່ນ້ອຍເດ້ພີ່ນ້ອງເອີຍເນາະ ປາດ ເງິນນີ້ແຫຼະ. ສາວກົງມີກຸ້ມໃຈພີ່ນ້ອງເອີຍ ກອດເອິກເລີຍບາດນີ້ ຄິດຫຍັງບໍ່ອອກ ເວົ້າຫຍັງບໍ່ຖືກ. ງາມບໍ່ນາງ ເພິ່ນເທຄານງາມເນາະ ງາມ. ຊ່າງບາງຄົນກໍເອົາຖືກກວ່ານີ້ຢູ່ ແຕ່ວ່າບໍ່ມີສີມືກໍຄືເກົ່າ ແມ່ນບໍ່ລະ? ອັນນີ້ 20 ລ້ານ ພີ່ນ້ອງ ບາງຄົນວ່າຄືແພງແທ້ ວ່າຊັ້ນວ່າ ລຸງເຫີມທຸ່ມເຕັມທີ່ເລີຍນະ. ໂອ້ຍ ຈັກຊິວ່າແນວໃດ ເອົາມາໄດ້ຢູ່ ຊ່າງອັນລາຄາອັນ 18 19 ລ້ານ ແຕ່ວ່າມາເສົາຕົງແດ່ບໍ່ຕົງແດ່. ເອົ້າ ໃຜໂທມາລະພີ່ນ້ອງເອີຍ ບາດທີນີ້ ເອົາຢະ ລູກສາວໂທມາ ນ້ອງນີ້ນີ້ ໂດຍ ສະບາຍດີປ້າລຸງແດ່ລູກຫຼ້າ. ສະບາຍດີປ້າລຸງ ເພິ່ນຖ່າຍຄລິບນະ. ສະບາຍດີ. ໂອ້ຍເນາະ ສະບາຍດີກະປານເວົ້າບໍ່ເປັນ. ເຮີ້ຍ ເບວຕີໃຫ້ເບວໜ້ອຍ. ຖ່າຍຄລິບຢູ່. ເບວຕີໃຫ້ເບວໜ້ອຍ. ໂດຍ. ເອົາຕີໃຫ້ເບວໜ້ອຍ. ໂທໄປຟ້ອງວ່າໃຫ້ມາຕີເບວແດ່ ເບວໂທໄປຟ້ອງລູກ ຊຽງໃຫ້ມາຕີ. ເອີ ໃຜເດບາດ. ເອົາ ສະບາຍດີປ້າລຸງລູກ ສະບາຍດີປ້າລຸງລູກ. ສະບາຍດີງາມຢູ່. ໂດຍ. ສະບາຍດີ. ສະບາຍດີປ້າລຸງຢູ່ລູກ ຢູ່ ໄປໄດ້ໄໝ? ໄປແລ້ວ ນ້ອຍເອີຍ ມື້ອື່ນເມືອບ້ານນະລູກເດີ ດຽວພໍ່ເຮັດວຽກກ່ອນເດີ. ໂດຍ ໂດຍ ໂອເຄ ໂອເຄ ດຽວມື້ຕີໃຫ້. ໂດຍ ໂດຍ ບາຍບາຍ ບາຍບາຍ. ບາຍບາຍ ບາຍບາຍ ບາຍບາຍ. ອ້າຍເນາະ ກິນເຂົ້າແຊບຢູ່ບໍ່ນ້ອງເອີຍໂຕ? ເບິ່ງສີໜ້ານີ້ຄືຊິກິນເຂົ້າບໍ່ແຊບປານໃດເດ້ ເບິ່ງນີ້ ຄຽດໄດ໋ພີ່ນ້ອງ ຄຽດຢ້ານອັນວ່າ ຮະ ເຮັດໄດ້ກໍລະ ຄຽດຢ້ານບໍ່ແລ້ວ ຄຽດຢ້ານເຄື່ອງມັນບໍ່ພໍຕິ. ເອົາ ຊ່ຳໄດ້ຊ່ຳໃດກໍເອົາຊ່ຳນັ້ນແຫຼະນ້ອງເອີຍ. ຢ່າງນ້ອຍໆ ເຮົາກໍຍັງໄດ້ຕັ້ງໄວ້ ແຕ່ລະປີ ແຕ່ລະປີກະສູ້ຊົນເອົາແຫຼະ ເຮັດໄດ້ ເກັບອອມລອມລິດເອົາແຫຼະ. ໂດຍ. ເນາະ ຄັນວ່າມັນບໍ່ແລ້ວ ທາງອ້າຍເພິ່ນໂທມາຫຼິ້ນນຳເຈົ້າຢູ່ບໍ່? ທາງພໍ່ລຸງເພິ່ນນະ ທີ່ເພິ່ນຊ່ອຍເຈົ້ານະ. ບໍ່. ບໍ່ໄດ້ໂທ. ໂດຍ. ເອີ ລາວບໍ່ຄ່ອຍສະບາຍ ອ້າຍລາວນະ ອຸກໃຈຢູ່ພີ່ນ້ອງເອີຍ. ອ້າຍຮັກລຸງລາວ ອັນນີ້ເນາະ ລຸງເຫັນລາວງຽບໄປ ລຸງກໍເລີຍອັນວ່າໂທໄປຖາມ ແຊັດໄປຖາມ ອ້າຍລາວບໍ່ສະບາຍລາວວ່າ. ໂອ້ຍ ຫາຍໄວໆເດີອ້າຍເດີ ເຊົາໄວໆເດີ. ຄັນເບິ່ງຄລິບຢູ່ກໍໄດ້ ໃຫ້ຫາຍວັນຫາຍຄືນນະ ຫາຍຈາກພະຍາດທີ່ເປັນຢູ່ເນາະ ກັບມາແຂງແຮງ ຢູ່ກັບລູກກັບຫຼານ ກັບນ້ອງກັບນຸ່ງ ນີ້ແຫຼະ. ງາມ ອ້າຍກໍຍອມຮັບຢູ່ ງາມໆ ເທຄານຄັກໆ ງາມ ງາມ. ຂອບໃຈ. ໂດຍ. ເຮົາຢາກມີເງິນເດ້ ເຮົາຊິໄດ້ອັນວ່າໃຫ້ອ້າຍສານຕໍ່ໄດ້ນີ້. ເອົາສ້າງຜູ້ດຽວຊິນີ້ຄັກ ພີ່ນ້ອງເອີຍ ແບບວ່າເພິ່ນຮູ້ເດ້ ເພິ່ນຕັ້ງແບບໃດ ວາງແບບໃດ ມັນອົງສາມັນໄດ້ເບິດເດ້. ຄັນເອົາຊ່າງອື່ນມາເກັບນີ້ ເພິ່ນກໍຊິຕິໄດ້ ຊິວ່າຕິວ່າຊ່າງກ່ອນເຮັດບໍ່ດີ ຈັ່ງຊັ້ນຈັ່ງຊີ້ໄດ້ບາດນີ້. ຄັນເພິ່ນເອົາອອກມາບໍ່ງາມກໍໄດ້ ເປັນນຳຊ່າງກ່ອນແຫຼະ ບໍ່ໄດ້ເພິ່ນເວົ້າ. ເອົາອີ່ຫຼີແນ່ນ້ອຍເນາະ. ຄັນເພິ່ນອອກມາງາມກໍວ່າໄປອີກຢ່າງ ທີ່ຈິງນີ້ມັນບໍ່ກ່ຽວ. ເຮືອນຫຼັງນັ້ນຕະກີ້ນະ ລາວຕັ້ງເສົານະ ໂອ້ຍ ມາຍືດມາຍາດຢູ່ຫວຽດມາແກ້ໃຫ້ໄດ້ນີ້ ຈັ່ງໄດ້ສ່ຳນີ້. ໂອ້ຍ ຕັ້ງເສົາມັນຕັ້ງບໍ່ງາມ. ເຮັດແນວໃດເນາະ? ໂດຍ ເຮັດໄປເນາະ. ໂອເຄ ຄວາມຊ່ອຍກັນ ທາງພີ້ກໍໄດ້. ຮະ? ຕະປູບໍ່? ຕະປູຫຍັງອ້າຍ? ເອົາຕະປູຫຍັງ? ຕະປູຫົກ. ມີແຕ່ວ່າມື້ນີ້ບໍ່ໄດ້ໃຊ້ແລ້ວລະວ່າ ມື້ອື່ນໃຊ້ ມື້ອື່ນບໍ່ຈັ່ງໃຊ້ ຫຼືວ່າໃຊ້ມື້ນີ້? ໂດຍ ມື້ອື່ນນ້ອງຊິຊື້ມາ. ເອົາຈັກໂລ? 2 ໂລເນາະ. ຊື້ມາມື້ນີ້ບໍ່ທັນລະ ມື້ນີ້ພີ່ນ້ອງເອີຍ. ບໍ່ມີ. ເອົ້າ ຜູ້ບ່າວ. ເຂົາບໍ່ມັກດອກລູກ. ເຂົາບໍ່ມັກວະ? ໂຕບໍ່ມັກຫຼືວ່າເຂົາບໍ່ມັກ? ລາວບໍ່ມັກຢູ່ແລ້ວ ລາວບໍ່ເຕັມ. ໄມ້ອັນວ່າເທຄານນີ້ກັບໄມ້ແປ້ນເຮືອນສາວກົງມີເດ້ ວ່າຊິໄວ້ເຮັດເຮືອນຄົວ. ແຕ່ມັນບໍ່ເປັນຫຍັງພີ່ນ້ອງເອີຍ ເອົາອອກມາກໍຍັງໃຊ້ໄດ້ຢູ່ ບໍ່ເປັນຫຍັງ. ແຮງຄັກອັນນີ້ນະ ແບບນີ້ນີ້ ອັນຫຍັງ ປວກຊອບບໍ່ກິນ ມອດບໍ່ກິນເລີຍແຫຼະ. ຢ້ານແຮ່ນີ້ກໍຢ້ານບໍ່ພໍດອກ ອ້າຍເຮົາວ່າ ຊົງຄືຊິບໍ່ພໍ. ນັ້ນແຫຼະ ຈະມີຢູ່ ແຕ່ວ່າບ່ອນດິນກອງນີ້ນະ ໂດຍ ເອົາແຕ່ພຸ້ນແຫຼະມາໃສ່ ເພາະມັນຍັງເຫຼືອຫຼາຍຄານແນ່ນ້ອຍເນາະ. ນີ້ກໍໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດຄານ ເກົ້າຄານ ເກົ້າຄານ ຍັງເຫຼືອເກົ້າຄານນາງເອີຍ. ຕຽມໄວ້ເລີຍພີ່ນ້ອງເອີຍ ເງິນຂາຍມັນເຈົ້າ. ຮະ ເນາະ ມີແຕ່ວ່າເປັນກຳລັງໃຈຊ່ອຍກັນນະພີ່ນ້ອງເອີຍເນາະ ຢ່າຕິຢ່າວ່າກັນ ອັນນີ້ກໍໄດ້ ເພາະວ່າເຮັດໃດມັນຂີ້ຮ້າຍຫຼືງາມກໍຊ່ອຍເບິ່ງນຳກັນເນາະພີ່ນ້ອງເນາະ. ແຕ່ທັງນີ້ທັງນັ້ນລຸງມາຕິດຕາມເບິ່ງງານນີ້ ຖືວ່າອ້າຍລາວເຮັດງານຜ່ານຄັກ ງານລາວຄັກເລີຍ. ຖືວ່າຄັກເລີຍແຫຼະພີ່ນ້ອງເອີຍເນາະ. ກວ້າງ 7 ແມັດພີ່ນ້ອງເອີຍ ຍາວ 12 ແມັດເນາະ. ທັງເຮືອນຄົວເລີຍ ທັງເຮືອນຄົວ ທັງຫ້ອງນ້ຳເລີຍ. ໂຕເຮືອນນະ 6 ແມັດ ໂຕເຮືອນ 6 ແມັດພີ່ນ້ອງເອີຍ. ແຕ່ວ່າທັງໂຕຫ້ອງນ້ຳແບບສາມ ແລ້ວກໍທັງໜ້າອີກເປັນສາມ ເປັນ 12 ເນາະ 7 ຄູນ 12. ໂອເຄ ສະນາງ ສະບາຍດີປ້າລຸງເດີນ້ອງເດີ. ໂດຍ ພີ່ນ້ອງເອີຍເນາະ ສຳລັບຄລິບນີ້ລຸງກໍຕ້ອງຂໍອະນຸຍາດຈົບຄລິບກ່ອນພີ່ນ້ອງເນາະ. ຂອບຄຸນຫຼາຍໆພີ່ນ້ອງເອີຍ ທີ່ເຂົ້າມາເປັນກຳລັງແຮງໃຈ ເຂົ້າມາຮັບມາຊົມ. ມີແຕ່ວ່າຢ້ານຝົນຕົກຮຳ ໃຫ້ທາງເຂົາ ອ້າຍໆເພິ່ນແຫຼະມາຂົນ ແລ້ວກໍປົກໄວ້ ຢ້ານຝົນຕົກຮຳມັນ ພໍບໍ່ພໍ ຫຼືວ່າແນວໃດກໍອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຂໍໂຕຈົບຄລິບກ່ອນພີ່ນ້ອງເນາະ. ຂອບຄຸນຫຼາຍໆພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບອະນາໄມແຂງແຮງພີ່ນ້ອງເອີຍ. ທາງບ່າວບຸນລາວ ສັ່ງມາມື້ນັ້ນ ແຮ່ກະຊາຍເຂົາເຈົ້າປະສົມມາໃຫ້ເລີຍເນາະ ໄອ້ບອນເນາະ. ແມ່ນ ຄັນແບບນີ້ນີ້ໄຄແນ່ພີ່ນ້ອງເອີຍ. ອັນນີ້ກະແຮ່ກັບປູນກະປະສົມມານຳກັນອີກ ຕົວນີ້ກະໄດ້. ແບບນີ້ມັນບໍ່ໄດ້ຊອບ ສົມໄຄປູນຢູ່ຊອບ ແຕ່ປູນບໍ່ໄດ້ຢູ່ຊອບ ໂອ້ ເອົາມາອີກແລ້ວເນາະ ເພາະວ່າປູນມັນຊິນ້ຳແລ້ວກະ ໂດຍ ຕາມນີ້ແຫຼະພີ່ນ້ອງເອີຍເນາະ. ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີພີ່ນ້ອງເດີ.